ວັນທີ 2 ເມສາ 2025 ນີ້, ວິທະຍາຄານເຕັກນິກການທະຫານກອງທັບ ໄດ້ຈັດພິທີປະກາດການເລື່ອນຊັ້ນເລື່ອນທຽບຊັ້ນໃຫ້ນາຍທະຫານ ແລະ ປະກາດການແຕ່ງຕັ້ງພະນັກງານຊ່ວຍວຽກຈຳນວນໜຶ່ງ, ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ເລຂາຄະນະພັກ, ຫົວໜ້າການເມືອງ ວິທະຍາຄານເຕັກນິກການທະຫານ, ມີຄະນະພັກ, ຄະນະອຳນວຍການ, ຄະນະຫ້ອງ, ຄະນະວິຊາ, ສູນຝຶກຫັດທົດລອງ, ກອງພັນນັກສຶກສາ, ຕາງໜ້າພະແນກການທີ່ກ່ຽວຂ້ອງ ແລະ ຜູ້ທີ່ໄດ້ຮັບການເລື່ອນຊັ້ນ ແລະ ຮັບໜ້າທີ່ໃໝ່ເຂົ້າຮ່ວມ. ສະຫາຍ ພັນໂທ ແສງພະຈັນ ຄຸດຕະວົງ ຮອງຫົວໜ້າຫ້ອງການເມືອງ ວິທະຍາຄານເຕັກນິກການທະຫານ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການເລື່ອນຊັ້ນເລື່ອນທຽບຊັ້ນໃຫ້ນາຍທະຫານ ຢູ່ວິທະຍາຄານເຕັກນິກການທະຫານກອງທັບ ຈຳນວນ 18 ສະຫາຍ. ໃນນັ້ນ, ເລື່ອນຊັ້ນຮ້ອຍເອກຂຶ້ນຊັ້ນພັນຕີ ຫ້າສະຫາຍ, ເລື່ອນທຽບຊັ້ນຮ້ອຍເອກຂຶ້ນຊັ້ນພັນຕີ ຫ້າສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ ສາມສະຫາຍ, ເລື່ອນທຽບຊັ້ນຮ້ອຍໂທຂຶ້ນຊັ້ນຮ້ອຍເອກ ຫ້າສະຫາຍ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຮອງຫົວໜ້າການທະຫານກອງພັນຄຸ້ມຄອງນັກສຶກສາທີ 1. ໃນນີ້ໄດ້ແຕ່ງຕັ້ງສະຫາຍ ພັນຕີ ຂອນແກ້ວ ສາຍຫຼໍ່ຄຳ ເປັນຮອງຫົວໜ້າການທະຫານ. ຂໍ້ຕົກລົງຂອງວິທະຍາຄານເຕັກນິກການທະຫານ ວ່າດ້ວຍການແຕ່ງຕັ້ງສະຫາຍ ພັນໂທ ສົມອົກ ສີມະນີວົງ ເປັນຜູ້ຊ່ວຍວຽກກອງພັນຄຸ້ມຄອງນັກສຶກສາທີ 2 ແລະ ຍັງໄດ້ຜ່ານຂໍ້ຕົກລົງຂອງອຳນວຍການ ວ່າດ້ວຍການນຳສົ່ງພະນັກງານຈຳນວນໜຶ່ງ ໄປຝຶກເປັນຄູສອນຢູ່ຄະນະວິຊາຄູຕ່າງໆ, ໂດຍໄດ້ນຳສົ່ງສະຫາຍຮ້ອຍເອກ ສຸລິຍາ ແກ້ວມະນີແສງ ໄປຝຶກເປັນຄູສອນວິຊາປ້ອງກັນແຮງງານ ແລະ ສິ່ງແວດລ້ອມ, ສະຫາຍຮ້ອຍເອກ ບຸນເພັງ ຈິດຕະພອນ ໄປຝຶກເປັນຄູກົດໝາຍ, ສະຫາຍຮ້ອຍໂທ ວິນ ເຮືອງຄຳມີ ໄປຝຶກເປັນຄູສອນການເມືອງ ແລະ ສະຫາຍຮ້ອຍໂທ ນາງ ປູນາ ຕູໄຊລີຢາ ໄປຝຶກເປັນຄູສອນກົດໝາຍ. ໃນໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ແສງຍືນ ລັດສະໝີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ໄດ້ຮັບການເລື່ອນຊັ້ນ ແລະ ໜ້າທີ່ໃໝ່, ຈົ່ງມີຄວາມເອກອ້າງທະນົງໃຈໃນການປະຕິບັດໜ້າທີ່ວິຊາສະເພາະ ເພື່ອຕອບແທນນະໂຍບາຍທີ່ຂັ້ນເທິງມອບໃຫ້, ຝຶກຝົນຫຼໍ່ຫຼອມຕົນເອງທາງດ້ານການເມືອງ, ແນວຄິດ, ຄຸນສົມບັດສິນທຳປະຕິວັດ ໃຫ້ກາຍເປັນພະນັກງານຫຼັກແຫຼ່ງສືບທອດທີ່ດີຂອງກົມກອງ. ສຳລັບຜູ້ທີ່ຖືກນຳສົ່ງໄປຝຶກເປັນຄູສອນ ກໍຕ້ອງຮ່ຳຮຽນເອົາທັກສະການສິດສອນ, ການສົ່ງຄວາມຮູ້ຈາກພະນັກງານຄູອາຈານຜູ້ຢູ່ກ່ອນ ເພື່ອເກັບກ່ຽວປະສົບການສິດສອນຈາກການຂຶ້ນຫ້ອງສອນນັກສຶກສາຕົວຈິງ ມາປັບປຸງການສິດສອນຂອງຕົນ ເພື່ອໃຫ້ໄດ້ເປັນຄູສອນອາຊີບທີ່ມີຄຸນນະພາບໃນອະນາຄົດ.